ຊິໄດ້ລົດໄດ້ລາງຄືໝູ່ ຮະ? ໂລລະພັນ. ຢາກໄດ້ລົດໃໝ່ບໍ່? ພໍໄດ້ລົດໃໝ່ເນາະ. ຂາຍມັນ ໝູ່ໄດ້ຊື້ ລົດໃໝ່ບໍ່? ຊື້ລົດໃໝ່ ເຮົາໄດ້ຊື້ແຕ່ເຂົ້າກິນ ຊື້ແຕ່ປີ້ງນົວກິນ. ໂອ້ ໂດຍ ທຳແບບນີ້ກໍບໍ່ໄດ້ລົດໃໝ່ເທື່ອເນາະ. ເມຍກໍບໍ່ໄດ້ລົດ. ຢາກໄດ້ແລ້ວບໍ່ເມຍນະ? ບໍ່ ບໍ່ໄດ້ລົດ. ຮະ? ອຸ້ຍ ໃຜຊິມັກ? ບໍ່ມີໃຜມັກບໍ່? ບາດທີ່ນີ້ເນາະ ມັນຄືບ້ຽວໃນນັ້ນບາດນີ້. ໂຕ ເອົາເນາະ ຫຼັງຈາກມື້ນັ້ນ ເບິ່ງຫຼັງຄາລາວກໍຮົ່ວຈົນຮອດພີ້ເນາະ. ມື້ນີ້ທາງບ່າວບຸນສາລະວັນກໍໄດ້ສັ່ງແຜ່ນອາລູຊິງ ພີ່ນ້ອງເນາະ ມາເປັນທີ່ຮຽບຮ້ອຍບາດນີ້. ໂຕ ເອົາເນາະ ແຜ່ນບັກໃຫຍ່ໆໜຶ່ງນີ້. ໂຕ ເປັນຕາສຽວແທ້ນີ້ເນາະ. ເອົາປະໄວ້ນີ້ ສຽວຫວາດສຽວເດ້ນ້ອງສອນເນາະ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ແຂງບໍ່? ແຂງແລ້ວມັນຊ້ອນກັນເນາະ. ໂອ້ ເພິ່ນຫາເຂົ້າມາໃໝ່ໆ ໝາດສົດໆເດ້ເນາະ. ໂດຍ. ໂອ້ ສະບາຍດີນ້ອງສອນ ສະບາຍດີ. ສະບາຍດີປ້າລຸງ. ເນາະ ໂອ້ ມື້ນີ້ຄືໄດ້ໃສ່ຊຸດເປື້ອນຕົມມື້ນີ້. ເມືອແຕ່ສວນມັນ ເສຍຫຍ້າ. ເມືອແຕ່ສວນມັນ. ໂດຍ ເສຍຫຍ້າ. ມື້ນີ້ເປັນຊຸດເປື້ອນຕົມເດີພີ່ນ້ອງເອີຍນີ້. ໂດຍ ເນາະ. ມາແຕ່ເຫິງແລ້ວບໍ່? ມາຈາກສວນມັນນະ. ເຫິງແລ້ວ. ຮະ? ເຫິງແລ້ວ ແຕ່ 12 ໂມງ. ແຕ່ 12 ໂມງພຸ້ນ. ໂອ້ ເອົາເນາະ ອັນນີ້ຕົວລົບມັນນີ້ເນາະ. ຕົວລົບມັນນີ້ພີ່ນ້ອງເອີຍ ຈັກແຜ່ນທັງເບິດນະ? 21 ແຜ່ນ. 21 ແຜ່ນ. 22 ໂຕນ້ອຍໆນັ້ນ. ໂອ້ ນີ້ມັນເປັນແຜ່ນສັ້ນແຜ່ນຍາວເນາະ. ໂດຍ. ພີ່ນ້ອງເອີຍ ແມັດ ຄວາມໃຫຍ່ມັນນີ້ແມັດ 20 ບໍ່ ຫຼືວ່າແມັດ 10 ຈັກເນາະ ໃຫຍ່. ອັນນີ້ຄືໄລ່ມາຄົບເບິດເລີຍແມ່ນບໍ່? ໂດຍ. ເອົາ ມື້ໃດເພິ່ນຊິມ້າງນີ້? ມື້ອື່ນ. ມື້ອື່ນບໍ່? ໂດຍ. ຕ້ອງຊ່າງເພິ່ນໄດ້ມ້າງເນາະ. ໂດຍ. ມ້າງແລ້ວກໍມຸງເລີຍໄດ້ນີ້ບໍ່? ໂດຍ. ມ້າງໄປນຳ ມຸງໄປນຳເນາະ. ໂດຍ. ຖ້າຊັ້ນນີ້ບໍ່ໄດ້ເດ້ນີ້ເນາະ. ໂດຍ. ຝົນຕົກມານີ້ປຽກເບິດ. ໂດຍ. ອັນນີ້ຄືສັ່ງມາລໍຊ່າງເລີຍນະ ເພາະວ່າຊ່າງເພິ່ນມາວັດເບິ່ງເລີຍເດ້ເນາະ. ໂດຍ. ເພິ່ນມາວັດມາແທກແລ້ວ ບັດນີ້ມີແຕ່ມື້ອື່ນມ້າງເນາະ. ໂດຍ. ມ້າງແຕ່ເຊົ້າ ຄັນມັນແດດໃຄດອກເນາະ ສວນເນາະ. ໂດຍ. ບໍ່ແດດນີ້ ຫ້ວຍ ເຈົ້າ ປຽກໝົດແລ້ວ. ໂດຍ. ແຕ່ວ່າປຽກກໍບໍ່ມີຫຍັງປຽກຕິ ຢູ່ເທິງກະ ມີຫຍັງຢູ່ເທິງກະປຽກ? ມີເຂົ້າ ມີຫຍັງນັ້ນ. ເຂົ້າຍັງເຫຼືອຈັກກະສອບ? ຍັງສາມ ໄດ້ລະ 10 ສອບນັ້ນ. ໂອ້ ເຂົ້າ ເຫຼືອ 10 ສອບບໍ່? ໂດຍ. ເອົາ ມື້ອື່ນມ້າງຕອນເຊົ້າພີ່ນ້ອງເອີຍເນາະ ມ້າງຕອນເຊົ້າແມ່ນມຸງຫຼັງຄາໃໝ່ເລີຍ. ສີຫຍັງ ສີຫຍັງນີ້ ສີແດງບໍ່? ສີແດງ. ສີແດງເນາະ ສີແດງພີ່ນ້ອງເອີຍເນາະ. ເພາະວ່າເພິ່ນຫງາຍທາງນີ້ເຂົ້າຂຶ້ນເດ້. ມາແຕ່ສວນມັນມື້ນີ້. ໂດຍ. ເອົາເນາະ ມື້ອື່ນນີ້ຊິໄດ້ມ້າງຊ່ອຍຊ່າງຢູ່ບໍ່ ມື້ອື່ນນີ້ບໍ່? ໂດຍ. ບໍ່ໄດ້ໄປໃສເດ້ມື້ອື່ນເນາະ. ຕ້ອງຢູ່ເບິດມື້ເດ້ມື້ອື່ນນີ້. ຄັນເພິ່ນມ້າງແລ້ວກໍມຸງຕາມແບບນັ້ນເລີຍນີ້ກໍບໍ່ເຫິງເນາະ. ໂດຍ. ເນາະ ເພາະວ່າມັນເປັນແຜ່ນໃຫຍ່ເດ້. ເພິ່ນຄິດໄລ່ມາຮຽບຮ້ອຍພີ່ນ້ອງເອີຍ. ແລ້ວແລ້ວບໍ່ປູອັນນັ້ນນະ? ປູຫຍັງ? ຫ້ອງນອນເຈົ້ານະ. ໂດຍ. ຮະ? ຍັງໜ້ອຍດຽວ. ຍັງໜ້ອຍໜຶ່ງ. ໂດຍ. ເພິ່ນເຮັດມື້ດຽວບໍ່? ໂດຍ. ມື້ນັ້ນນະ. ໂດຍ. ມື້ດຽວຖືວ່າຈວດຈາດເລີຍເນາະ. ໂດຍ. ໄວດີນີ້ ຊ່າງຄັກອີ່ຫຼີ. ງາມຢູ່ບໍ່? ໄປເບິ່ງດູຫາໄປ. ງາມ. ອັນນີ້ເບິ່ງເດ້ນີ້. ໂອ້ ເອົາໄປເບິ່ງຫ້ອງເຮືອນຫໍລາວກ່ອນເນາະ. ເສື້ອມາແຕ່ ຮະ? ພຸ້ນ ມາແຕ່ເຮືອນໃຫຍ່. ອໍ ເພິ່ນໃສ່ອັນນີ້ແລ້ວບໍ່? ຢາດົງຢາແນວໃສ່ແລ້ວບໍ່? ຍັງ. ຍັງຢູ່. ໂອ້ ຍັງເຫຼືອຊ່ຳນີ້. ເຫຼືອຢູ່. ໃສ່ເຮັດຫຍັງຢາ? ຮະ? ໃສ່ຢັນ. ເອົາ ນີ້ເດ້ ຢາແນວນີ້ເດ້ ອັນເພິ່ນຢອດໃສ່ຮ່ອງມັນນີ້ເດ້ນີ້. ທັນໄດ້ໃສ່ເນາະ. ໄປ ພິ່ນທັນໄດ້ແລ້ວເດ້ ເພິ່ນແລ້ວແລ້ວເພິ່ນຈຶ່ງຊິໃຊ້ນີ້. ໂດຍ. ຂ້ອຍບໍ່ຮູ້ຈັກນີ້. ຮະ? ວ່າຂ້ອຍບໍ່ຮູ້ຈັກນີ້. ເຮີ້ຍ ບໍ່ຮູ້ຈັກຢາແນວ. ເນາະ ເດ້ ອັນທີ່ວ່າເພິ່ນຊິມ້າງມື້ອື່ນນີ້ເນາະ ມ້າງ ແຕ່ປ່ຽນຫຼັງ ມີແຕ່ປ່ຽນແຕ່ແຜ່ນມັນຊີ້ນະເນາະ. ພວກໄມ້ພວກຫຍັງນີ້ປົກກະຕິພີ່ນ້ອງເອີຍ ກະຊິບໍ່ເຫິງດອກ ຄັນເພິ່ນໄດ້ມ້າງແລ້ວນະ. ງັດຕຳອອກເລີຍ ແລ້ວກໍມຸງໃໝ່ ຈຶ່ງບໍ່ໄດ້ຮົ່ວ. ຍັງແຕ່ແຜ່ນນີ້ຊິ. ໂອ້ ແຜ່ນນີ້ກັນໄປແລ້ວນີ້ຕ້ອງໄດ້ມ້າງບໍ່? ແລ້ວບັດນີ້ຕ້ອງເຮັດຕົວນີ້ອີກນີ້ເນາະ. ບໍ່ໃຫ້ມັນຮົ່ວລົງນີ້ເນາະ. ຝົນຕົກມາມັນພະ ມັນກໍລົງມາເນາະ. ປຽກໝົດແລ້ວນີ້ ປຽກໝົດ. ເອົາ ອັນນີ້ກໍຊິເຫຼືອຢູ່ປະມານແກັດປາຍເນາະ 2 ແກັດ. ໂດຍ. ໄລ່ໃສ່ 2 ແກັດພໍດີ 2 ແກັດຄົບ 2 ແກັດຄົບເນາະ. ວັນນີ້ກໍໜຶ່ງ ສອງແລ້ວ ນີ້ໜຶ່ງ ສອງແລ້ວ ສາມ ສີ່ແລ້ວ ຫົກອັນ. ແກັດໜຶ່ງ ແກັດໜຶ່ງມີຫົກແຜ່ນບໍ່? ຫົກແຜ່ນ ແມ່ນບໍ່? ມີຫົກແຜ່ນເນາະ. ເຄື່ອງຕັດຫຍ້າລາວກໍມາໄວ້ໃນພີ້ເດ້ພີ່ນ້ອງເອີຍເນາະ. ມື້ນີ້ໄດ້ໃຊ້ງານມັນຢູ່ບໍ່ນີ້ ເຄື່ອງຕັດຫຍ້ານີ້? ໃຊ້ງານຢູ່. ໃຊ້ງານ ຕັດຫຍ້າມັນບໍ່? ໄດ້ຕັດຢູ່ບໍ່ສວນມັນກໍໄດ້? ຕັດ ຕັດມື້ວານນີ້. ມື້ນີ້ບໍ່ໄດ້ໄປຕັດ ເສຍມັນ. ໂດຍ ມື້ນີ້ເສຍເອົາ. ເອົາ ໄປ ອອກນອກ ຮ້ອນເຮົາເນາະ. ຮ້ອນ ຮ້ອນແຮງເລີຍພີ່ນ້ອງເອີຍ. ນ້ຳໄຫຼຢູ່ບໍ່? ນ້ຳໄຫຼແລ້ວບໍ່? ໄຫຼ ເພາະວ່າຊ່ວງນີ້ນ້ຳບໍ່ຢາກມາເດ້ພີ່ນ້ອງເອີຍ ຄ່ານ້ຳຖ້ວມນີ້ເນາະ. ຂຸ່ນ ຂຸ່ນເດ້ເນາະ. ມັນຂຸ່ນ. ໂອ້ ທໍ່ມັນແຕກບໍ່ ຫຼືວ່າຈັ່ງໃດເນາະ? ຖືກມັນຂຸ່ນ. ມັນຂຸ່ນເດ້ພີ່ນ້ອງ. ອາບກໍເໝັນໆ ຂຸ່ນນະ ກິນບໍ່ໄດ້ ເນາະ. ເຮົາອາບກໍເໝັນຈ້ຳເນາະ. ເໝັນແຮງພີ່ນ້ອງເອີຍ. ເອົາ ອັດໄວ້ ອັດໄວ້ບັດນີ້ເນາະ ດຽວໝາເຂົ້າເດ້. ເອົາ ມື້ອື່ນຕຽມການມ້າງພີ່ນ້ອງເອີຍ. ຫຼັງຈາກມ້າງຕົວນີ້ແລ້ວກໍນີ້ຕໍ່ເນາະ ແລະພີ່ນ້ອງເອີຍ ໄດ້ແຜ່ນອາລູຊິງໃໝ່ແລ້ວ ຊິບໍ່ໄດ້ຮົ່ວແລ້ວບັດນີ້ເນາະ. ນີ້ການ້ຳຮ້ອນເນາະນີ້ ການ້ຳຮ້ອນນີ້ ນ້ຳຕົ້ມກິນເດ້ເນາະ. ນີ້ ອັນນີ້ພໍ່ ມີແຕ່ພໍ່ເຈົ້າບໍ່ກິນ ຫຼືວ່າຈັ່ງໃດ? ພໍ່ຂ້ອຍ. ຕົວນີ້ຕົວລົບມັນເດ້ນີ້ ແຜ່ນລົບມັນເດ້ນີ້. ແຜ່ນລົບມັນຕົວນີ້ເນາະ. ຄຶ້ມໆ ມື້ນີ້ພີ່ນ້ອງເອີຍເນາະ ແຕ່ກະຄືຊິບໍ່ຕົກດອກຝົນ. ຄັນຕົກມື້ອັນນ່າ ກຳລັງຊ່ວງມ້າງພໍດີເດ້ ຫວາຍ ພີ່ນ້ອງເອີຍ ປຽກ. ແຕ່ວ່າກະເອົາເຂົ້າອັນນີ້ໂຍນລົງຫັ້ນແຫຼະເນາະ ຄັນມັນຕົກກະເນາະ. ໂດຍ. ໂຍນລົງນີ້ເນາະ ໂຍນລົງ ໂດຍ ເປັນຄົວນີ້. ກະໄດ້ຈັ່ງເອົາຂຶ້ນໃໝ່ນະ ຄັນວ່ານັ້ນກໍໄດ້. ຍັງບໍ່ໄດ້ໜຶ້ງເຂົ້າແລງບໍ່? ບໍ່ໜຶ້ງບໍ່ມື້ນີ້? ໜຶ້ງ 4 ໂມງເຢັນພຸ້ນ ໜຶ້ງ ນີ້ແດດ. ເດ້ ນີ້ມັນ 5 ໂມງແລ້ວນີ້. 6 ໂມງ ຄ່ອຍໜຶ້ງເຢັນໆ ຍັງຢູ່ເຂົ້າ. ຍັງຢູ່? ຍັງຫຼາຍເຂົ້າຢູ່ໃນຕິບ. ໂອ້ ເຂົ້າຢູ່ຕິບຍັງຫຼາຍ. ໂດຍ. ເນາະ ຕອນນີ້ກະ ທາງພໍ່ຕູ້ໄປໃສ ທາງພໍ່ຕູ້? ບໍ່ຮູ້ຈັກລາວໄປໃສ ລາວໄປຫຼິ້ນ. ໄປຫຼິ້ນບໍ່? ລາວໄດ້ກອກຢູ່ບໍ່ຄູ່ມື້ນີ້? ກອກຫຍັງ? ນັ້ນແຫຼະ ເຫຼົ້າຂາວນະ. ບໍ່. ບໍ່ໄດ້ກິນນະບໍ່? ບໍ່ແມ່ນບໍ່ໄດ້ກິນ ມັນບໍ່ມີເງິນ. ຮະ? ບໍ່ມີເງິນ. ເອີ ບໍ່ມີເງິນ ມັນບໍ່ໄດ້ກິນ. ຍັງກິນຄືເກົ່າເນາະ. ໂດຍ. ນີ້ແຫຼະຜູ້ເຖົ້າເນາະ. ກິນຄືເກົ່າ. ກິນນຳໝູ່ມ່ວນ. ເອີ ກິນນຳໝູ່ມ່ວນ. ເນາະ ມື້ໃດບໍ່ໄດ້ກິນກໍບໍ່ມ່ວນເນາະ. ຊ່ວງນີ້ກະກ້ວຍນີ້ເປັນແບບວ່າລາຄາລົງພີ່ນ້ອງເອີຍເນາະ ກະບໍ່ນັ້ນປານໃດເນາະ. ໂດຍ. ເອີ ພີ່ນ້ອງເອີຍ ກ້ວຍລາຄາລົງກໍບໍ່ຄ່ອຍໄດ້ຂາຍເນາະ ຕອນເນາະ. ໂດຍ. ມື້ອື່ນຄືຊິຕັດ ຄັນເຂົາຊື້. ຕັດບໍ່ມື້ອື່ນນະ? ອໍ ພໍໄດ້ຊື້ນ້ຳມັນນ້ຳໝອກພໍ. ມື້ອື່ນຕັດນີ້ລອບດຽວບໍ່? ລອບດຽວແຫຼະ. ລອບດຽວນີ້ຊິເອົາມາປະມານຈັກເຄືອມື້ອື່ນ? ປະມານ 10 ເຄືອນີ້. 10 ເຄືອ 10 ເຄືອນີ້ຄິດວ່າຊິໄດ້ຢູ່ ຮອດແສນຢູ່ບໍ່ ເປັນເງິນນີ້? ໄດ້ຢູ່ຊັ້ນ. ໄດ້ບໍ່? ອໍ ກໍ 10 ເຄືອແສນໜຶ່ງ ມັນກໍ ປາດເນາະ. ຖືວ່າຖືກແຮງນີ້ໄດ໋ພີ່ນ້ອງ 10 ເຄືອນີ້ຊິ ຫາກ 2 ແສນນີ້ບໍ່ຮອດແທ້ເນາະ. ບໍ່ຮອດ 2 ແສນ. ໂອ້ ຮອດ 2 ແສນມັນທຳມະດາ. ໂດຍ ບັດອັນນ່າ ຕອນບ່າວບຸນຊື້ຕາມຮິມທາງ ເພິ່ນຄືຂາຍແພງເດ ເຄືອໜຶ່ງຕັ້ງວ່າ 50-60. ໂອ້ ເຂົາຂາຍແບບນັ້ນກໍແພງເນາະ. ຂາຍແບບນັ້ນນະແພງເນາະ. ຖ້າເຮົາສັ່ງກິໂລຂາຍນີ້ແມ່ນຖືກແມ່ນບໍ່? ແບບຄົນທີ່ໄປ ແບບຄືຊຸມອ້າຍໄປແຫຼະ ເຂົາຊື້ຫັ້ນ ເຂົາຊື້ຊ່ອຍແລ້ວກໍເຂົາຂາຍແພງ. 10-20 ພັນກໍພໍແລ້ວ. ກໍຂາຍແພງນະ. ແຕ່ວ່າຄືເຮົາອັນສັ່ງກິໂລບໍ່ແພງເນາະ. ບໍ່ໄດ້ແພງ ອັນນັ້ນໄວເຂົາເອົາ. ໂດຍ ອັນນີ້ຊ້າແລ້ວ ເຂົາບໍ່ໄດ້ເອົາ ມັນສຸກຢູ່ຫັ້ນ ກໍຍັງເຂົາຊື້. ຄືແບບວ່າປະໄວ້ແບບນີ້ເນາະ. ຈົນສຸກຈົນຫ່ຽວຈົນຖິ້ມຊື່ນີ້ເນາະ. ຂ້ອຍນີ້ຍັງບໍ່ໄດ້ເຮັດ ຂ້ອຍຢາກເຮັດຄືກັນໃຫ້ມັນແລ້ວ ຂ້ອຍເຮັດເຮືອນ. ເອົາ ຍັງຊິເຮັດຮ້ານໄວ້ວາງໄວ້ຂາຍຢູ່ບໍ່? ໂອ້ ເອົາແມ່ນຢູ່ນັ້ນ. ຄືມັນປະໄວ້ຊັ້ນເບິດມື້ເບິດຄືນບໍ່ນະ? ຮະ? ແບບນັ້ນ. ສະແດງວ່າບໍ່ມີຄົນຊື້ກໍແມ່ນເນົ່າຖິ້ມໄປຊັ້ນຊື່ນັ້ນເນາະ. ມັນສຸກເນົ່າເລະຄັກແຮງນີ້ເດ້. ໂດຍ ກໍໃຫ້ໝູກິນອີກ ມີໝູ. ຕັ້ງໄວ້ຮ້ານຊື່ນັ້ນນະພີ່ນ້ອງ ຈົນວ່າເນົ່ານີ້ເດ້. ດຽວຊິຊູມໃຫ້ເບິ່ງ ອັນນີ້ປະໄວ້ຫຼາຍມື້ແລ້ວເນາະ. ອັນນີ້ຈົນວ່າເນົ່າຖິ້ມຊື່ໄດ້. ຜູ້ທີ່ຊື້ກໍຊື້ ຄັນເຂົາໃຫ້ໝູກິນ. ອໍ ມັນເນົ່າປານນີ້ແລ້ວ ມັນຊິມີຄົນຊື້ຢູ່ບໍ່ເນາະ? ເຂົາຊື້ ຜູ້ທີ່ເຈົ້າຂອງໝູຫັ້ນ. ໂອ້ ຊື້ໃຫ້ໝູຊີ້ບໍ່? ຜູ້ທີ່ລະບໍລິສັດເຂົາຊື້. ອໍ ຊື້ໃຫ້ໝູກິນນັ້ນ ເຄືອໜຶ່ງ 10 ພັນ. 10 ພັນ 5 ພັນ ແມ່ນ ຂາຍຖິ້ມນະ. ແມ່ນເດ້ເນາະ. ຊື້ໃຫ້ໝູກິນ ໃຫ້ໝູແບບເຂົາຕັ້ງຮ້ານແບບບໍລິສັດເດ້. ແບບພວກເພິ່ນເຮັດອັນນ່າຟາມໝູຊີ້ເນາະ. ໂດຍ. ແມ່ນໆໆ ເນາະ ແລ້ວກໍສຳລັບຜູ້ລ້ຽງໝູລ້ຽງໄກ່ນັ້ນເນາະ. ໂດຍ. ຖ້າຜູ້ໃດບໍ່ລ້ຽງກໍແມ່ນບໍ່ໄດ້ຊື້ ຄືຫາຊື້ເອົາທີ່ວ່າ ໂຕທີ່ວ່າມັນຂາຍບໍ່ອອກ ມັນເນົ່ານະເນາະ. ໂດຍ. ເອົາເນາະ ແລະດຽວແລ້ວນັ້ນລະກໍຊິເຮັດຮ້ານນີ້ເນາະ. ໂດຍ. ເຮົາໄດ້ວາງກ້ວຍຢູ່ມຸມນີ້ແດ່ນີ້. ໂດຍ. ໃກ້ ວາງກ້ວຍຂາຍ ເອົາມາຈາກໄຮ່ຈາກສວນກໍມາວາງໄວ້ນີ້ເນາະ. ນ້ຳນີ້ມັນຂຸ່ນຕະຫຼອດເລີຍເນາະ ນ້ຳປະປາ. ມັນຂຸ່ນຈັກມື້ແລ້ວນີ້? ສອງມື້ສາມມື້ແລ້ວ. ໝິ່ນເດ້ພີ່ນ້ອງເອີຍ ນ້ຳໝິ່ນຂະໜາດ ເພາະວ່ານ້ຳຕັ້ງແຕ່ນ້ຳຖ້ວມພຸ້ນເນາະ. ຮູ້ສຶກວ່າໝິ່ນເດ້ພີ່ນ້ອງ ແບບວ່າມັນນ້ຳຖ້ວມທໍ່ມັນນີ້ ຄ້າຍໆທໍ່ມັນແຕກເລື່ອງໃດ ແລ້ວກໍນ້ຳບໍ່ໄຫຼ ໄຫຼແດ່ບໍ່ໄຫຼແດ່ ອາບຕອນເຊົ້າຢາກໝິ່ນເດ້. ເປັນຄືນ້ຳອັນນັ້ນ ອັນຫ້ວຍໂລດ ກິ່ນມັນເນາະ ຄືບໍ່ແມ່ນນ້ຳປະປາ ນ້ຳປະປາ ແຕ່ວ່ານ້ຳປະປາແບບວ່າບໍ່ສະອາດປານໃດນະ. ຄັນນ້ຳດິນ ເປັນນ້ຳແບບວ່າ ໄດ້ກິນຕະຫຼອດ ມັນຄາວຕະຫຼອດເດ້. ນ້ຳນີ້ມັນບໍ່ໄດ້ຄາວ ມີແຕ່ຂຸ່ນຕິ. ດຽວຂຸ່ນດຽວອັນນັ້ນບໍ່? ຂຸ່ນຕະຫຼອດ ຖືກິນມັນຈາງໆ ມັນບໍ່ຄື ບໍ່ແພ້ກິນນ້ຳຊຸບນີ້. ເຂົາເຮັດນັ້ນຫັ້ນ. ນ້ຳນີ້ມັນຈັກແນວໃດ. ໂດຍ ເນາະ ເອົາ ຈັກໜ່ອຍກໍໜຶ້ງເຂົ້າໜຶ້ງນ້ຳເນາະ ໜຶ້ງເຂົ້າແລງ. ໄຜດອກພີ່ນ້ອງ ຢູ່ສອງຄົນນີ້ສະບາຍເນາະ ຫຍັງກໍໄດ້ ບໍ່ຍາກປານໃດ ກິນຫຍັງກໍສະບາຍເດ້ ສອງຄົນເນາະ ສະດວກສະບາຍຢູ່ ຄືແບບວ່າມັນບໍ່ຍາກຫັ້ນນະ. ຢູ່ສອງຄົນ ຫາຢູ່ຫາກິນຫຍັງມາກໍສະບາຍ ຕົ້ມໝີ່ຕົ້ມໄຂ່ກໍສະບາຍ ກິນອີ່ມໂລດເນາະ. ໂດຍ. ຫາໂທ້ ເອົາ ບໍ່ສອນບໍ່ເມືອໄຖນາອີກບໍ່ເນາະ? ມັນຄາວຽກຢູ່ ເສຍຫຍ້າມັນຕົ້ນ ວຽກຫຼາຍ. ຊ່ວງນີ້ ມັນຕົ້ນກໍຮົກ ມັນຮົກເນາະ ຫຍ້າມັນຕົ້ນເນາະ ເພາະວ່າມັນຝົນຕົກລົງມາເດ້. ຖ້າເຮົາບໍ່ໄດ້ຮັກສາມັນ ບໍ່ໄດ້ຂາຍຊ້ຳປີໜ້າ. ປີໜ້າລາຄາແພງກໍຢູ່ເນາະ. ປີນີ້ລາຄາຖືກ ປີໜ້າລາຄາແພງຍັງໄຄຢູ່ແລ້ວເນາະ. ຢ້ານລາຄາຖືກຄືກັນຫັ້ນ. ປີອັນນີ້ໂລລະ 1000 ກີບພີ່ນ້ອງເອີຍເນາະ. ເອົາໄປມາຄ່າປັບດິນກໍບໍ່ໄດ້ ຍົກຮ່ອງບໍ່ໄດ້ ຄ່າຍົກຮ່ອງບໍ່ໄດ້ທຶນຄືນຊ້ຳ ຄ່າແຮງອີກບາດນີ້ ຄ່າ ໂອ້ ຫຼາຍຢ່າງພີ່ນ້ອງເອີຍ. ມັນນີ້ກໍໄດ້ ເປັນນຳປູກຫຼາຍນີ້ບໍ່ເນາະ ຈຶ່ງລາຄາຖືກເນາະ. ໂດຍ ເຂົາປູກຫຼາຍຄົນເລີຍລາຄາຖືກ. ໂລລະ 1000 ກີບ ພໍແຫ້ງຊິໄດ້. ໂດຍ ໂດຍ ເອົາ ເອົາ ໄດ້ເນາະ. ໂອ້ຍ ມື້ໃດຊິໄດ້ລົດໄດ້ລາງຄືໝູ່. ຮະ? ໂລລະ 1000. ຢາກໄດ້ລົດໃໝ່ບໍ່? ພໍໄດ້ລົດໃໝ່ເນາະ. ຂາຍມັນ ໝູ່ໄດ້ຊື້ ລົດໃໝ່ບໍ່? ຊື້ລົດໃໝ່ ເຮົາໄດ້ຊື້ແຕ່ເຂົ້າກິນ ຊື້ແຕ່ປີ້ງນົວກິນ. ໂອ້ ໂດຍ ຄັນແບບນີ້ກໍບໍ່ໄດ້ລົດໃໝ່ເທື່ອເນາະ. ເມຍກໍບໍ່ໄດ້ລົດ. ຢາກໄດ້ລະບໍ່ເມຍນະ? ບໍ່ ບໍ່ໄດ້ລົດ. ຮະ? ອຸ້ຍ ໃຜຊິມັກ. ບໍ່ມີໃຜມັກບໍ່? ເອົາ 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 ເອີ ບ່າວບຸນ ສາລະວັນ ໂດຍ ນ້ອງຊາຍຢາກໄດ້ເມຍແຫຼະ. ຮະ? ຢາກໄດ້ເມຍແລ້ວລາວວ່າ. ຄົນບ້ານໃດ? ບໍ່ຮູ້. ໄປຂໍໜ້ອຍໄປ. ຢາກໄດ້ເມຍແລ້ວ. ບໍ່ມີ. ຈ້າງຜູ້ສາວຂີ່ກາຍວານນີ້ກໍຮ້ອງອົກຫັກອົກຫັກຢູ່. ບໍ່? ໂອ້ຍເນາະ ຢາກໄດ້ເມຍແລ້ວເນາະ. ຂາຍມັນກໍບໍ່ໄດ້ລົດແລ້ວວ່າ ເມຍກໍບໍ່ໄດ້ໄດ໋ເນາະ ເນາະ. ຈັ່ງໃດ ໄດ້ຊື້ແຕ່ເຂົ້າກິນ ຊື້ກະປີ້ງນົວ. ໄປເມືອບ້ານໂຄກ ລອງໄດ້ແນວນອນເມຍນະ. ບຶດເດ້. ເອີຍ ງ່າຍເລີຍເວົ້າບຶດ. ເຂົາຊິໄດ້ເມຍນະ ໄປຕິດລົດໄຖມັນໄດ້ກ່ອນ. ຍັງຕິດລົດໄຖບໍ່ໄດ້ບໍ່? ຕິດໄດ້ຢູ່ ແຕ່ປະບໍ່ໄດ້ ປະມັນຕິດແລ້ວກໍແລ່ນເລີຍ. ອັນເດັກເກັ່ງມັນຍັງຢູ່ອັນນັ້ນຢູ່ບໍ່? ເວລາຕິດນະ. ໂອ້ ຖືວ່າຍັງບໍ່ຈັກຈັງຫວະອັນວ່າປົດອອກເນາະ. ແມ່ນ. ໂອ້ ເຄີຍມີໄດ໋ ອັນນ່າ ເດັກເກັ່ງຕຳແຂ້ວນະ. ແຂ້ວວອງໄດ໋ ແຂ້ວວອງໄດ໋. ປາກຕຶບເລີຍ. ອັນແຂ້ວວອງ ອັນນັ້ນນະ ບໍ່ແມ່ນຫຍັງເດ້ ແຕ່ລະຄົນບາງເທື່ອຕຳແຂ້ວ. ມາຢູ່ເຮືອນນ້ອງສອນນີ້ ບໍ່ຢາກຢູ່ດົນນະ ມັນ ບໍ່ມີຫ້ອງນ້ຳ ບໍ່ມີຫ້ອງນ້ຳຫ້ອງໃນບໍ່? ປວດຍ່ຽວເລີຍ. ພຸ້ນໄປວິ່ງຢູ່ປ່າພຸ້ນ. ວິ່ງຢູ່ປ່າ. ແລ່ນເອົາ ບໍ່ ວ່າຂຸມມັນວ່າລາວຕຽມໄວ້ນະ ສອງຂຸມຕິ ແຕ່ວ່າບໍ່ມີຫ້ອງນ້ຳ. ຈົນເປັນ ແລ່ນໄປຢູ່ປ່າພຸ້ນ ແລ່ນ ຈົນເປັນບ່ອນນັ້ນວ່າອັນຂີ້ເຫຍື້ອເນາະ. ເອີຍເນາະ. ນີ້ແຮງແຕກນ້ຳຖ້ວມມັນ ຊີຊ່ຳນີ້ພຸ້ນ. ໂອ້ ເຂົ້າສະລຸນັ້ນ ເດັ່ນ. ມື້ນີ້ມ້າງນີ້ແມ່ນມຸງໄດ້ບໍ່? ແມ່ນແຫຼະ. ມ້າງແລ້ວກໍມຸງຕາມກົ້ນໄດ້ບໍ່? ແມ່ນ ມ້າງແລ້ວກໍມ້າງເບິດແລ້ວ ແລ້ວກໍຊ່ວງແລງ ມ້າງຄາບເຊົ້າກໍໄດ້ແລ້ວ ມັນຊົງເຂົາມຸງກໍໄດ້ແລ້ວ. ແຕ່ມຸງນີ້ກໍຕ້ອງໃຊ້ເວລາແດ່. ມ້າງໄດ້ສັງກະສີ. ກໍຊ່າງເພິ່ນກໍຊິມາຫຼາຍຄົນຢູ່ເນາະ. ແມ່ນ ຊ່າງທີ່ມີຫຼາຍຄົນຢູ່. ເພິ່ນມາສີ່ຫ້າຄົນກໍບໍ່ເຖິງດອກ ຕອນມ້າງມັນໄວຢູ່ແລ້ວ. ແມ່ນ. ຕອນຂຶ້ນນີ້ກໍຄຳໄດ້ຂຶ້ນແຜ່ນໜຶ່ງໄດ້ກໍບໍ່ເຖິງດອກເນາະ. ແມ່ນ. ໂດຍ. ເພິ່ນຊິມ້າງໆໆໆ ແລ້ວກໍຂຶ້ນບຸ້ມບັ້ມບຸ້ມບັ້ມເລີຍ. ແມ່ນ. ມ້າງຕອນເຊົ້າ ຝົນບໍ່ຕົກໃຄຢູ່ເນາະ. ໂດຍ. ຝົນບໍ່ຕົກ. ຂໍຢ່າງດຽວ ພາວະນາ ຂໍໃຫ້ຝົນຕົກແບບອື່ນ. ກຳລັງມ້າງ ບໍ່ຕົກນະ. ວ່າຕອນມ້າງບັດແດດ ບັດຕອນອັນນ່າ ອັນອອກເບິດ ບັດຝົນຕົກແຮງແລ້ວເນາະ. ໄດ້ພີ່ນ້ອງເອີຍ ເອົາ ໄດ້ມາແຕ່ພຸ້ນບໍ່? ຮະ? ເອີ ນ້ອງມາຍບໍ່? ໂດຍ. ມາແຕ່ເຮືອນນ້ອງມາຍນ້ອງທາຍເນາະ ຈັກແລ້ວກໍຕາຍຊ້ຳ ເອົາຈັກມາຕັດ ແລ້ວຢືມເຂົາມາ ແລ້ວຕາຍແລ້ວກໍໄດ້. ຮັບຜິດຊອບອີກນະເນາະ. ເອີ ຍັງຮັບຜິດຊອບອີກ ຈັກຮ້າງວ່າຢືມມາກໍໄດ້ ບັດມາຕາຍ ມາຕາຍຄາມືແລ້ວບັດນີ້. ໂອ້ຍວ່າ ເຫັນໂທດແລ້ວລະວ່າ. ໄດ້ກໍວາດສະໜາເຮົາ. ເອີ ວາດສະໜາເຮົາລະວ່າ. ໂອ້ ເນາະ ເອົາ ໃສໄປແລ້ວບໍ່? ຫ້ອງນ້ຳບໍ່? ຫ້ອງນ້ຳບໍ່? ເຂົ້າຫ້ອງນ້ຳເຮືອນນ້ອງມາຍກ່ອນ. ເຂົ້າຫ້ອງນ້ຳເຮືອນນ້ອງມາຍບໍ່? ຄືເກົ່າຫັ້ນແຫຼ້ວ ທາງນັ້ນກໍໄດ້. ເຮືອນນ້ອງນ້ຳເດ້. ຫ້ອງນ້ຳເດ້. ເອີ ເນາະ ເຈົ້າໄປເວົ້າເຮືອນນ້ອງມາຍກໍໂພດນະ ລາວກໍມີຫ້ອງນ້ຳ. ເອີ ເຮືອນຕູ້ 7 ປີກຳລັງສ້າງຢູ່. ເອີ ໄປໄດ້ທາງນີ້. ເອົາ ເອົາ ເອົາ. ໂອເຄ ໂດຍ ໂດຍ ໄປເນາະ ໄປຫາເຂົ້າຫ້ອງນ້ຳສະເປຊິງຊ່ອງ ພີ່ນ້ອງເອີຍເນາະ. ມັນບໍ່ມີຫ້ອງນ້ຳຫ້ອງໃນລຳບາກແດ່. ຕ້ອງແລ່ນໄປ ພີ່ນ້ອງເອີຍ. ມີຢູ່ຂຸມເນາະ. ຂຸມນີ້ມີຢູ່ບໍ່ນະສອນ? ມີ. ໃສ່ກະຫານໂລດ ມີແຕ່ຂຸມອັນນັ້ນຂຸດໄວ້ ແຕ່ວ່າບໍ່ມີ. ຢ່າແລ້ວ ໄປໃສ່ກະຢ່າແລ່ນຢູ່ປາຍ. ຮະ? ເຈົ້າເຂົ້າແຕ່ລະເທື່ອໄປໃສ? ອັນເວົ້າດີໆ ເວລາຊິເຂົ້າຫ້ອງນ້ຳແຕ່ລະເທື່ອຢູ່ໃສ? ພຸ້ນ ມັນກະແລ່ນຢູ່ປ່າຄືກັນນັ້ນ. ໃສປ່າຢູ່ໃສແຖວນີ້ນະ? ພຸ້ນຢູ່ ພຸ້ນ. ປາໂທ້ ຝົນຕົກກະແມ່ນໄດ້ໄປພຸ້ນບໍ່? ເອີ ພຸ້ນ ຫົວໜ້ານີ້ກະແລ່ນ ມື້ນັ້ນຍຸງກັດກົ້ນມັນ ເວົ້າວ່າຄັນອີ່ຫຼີຍຸງ. ເອີ ຍຸງກັດກົ້ນບັກຫຼາ. ໂດຍ ໂດຍ ເວົ້າວ່າ ຄັນໝົດ. ເອົາເນາະ ເອົາ ມື້ອື່ນມາຊ່ອຍໆກັນເນາະ ມື້ອື່ນນີ້ເນາະ. ໂດຍ. ເອີ ເອົາ ພີ່ນ້ອງເອີຍ ໂດຍ ຝົນຕົກມານີ້ແຫຼະ ເບິ່ງນຳກັນພີ່ນ້ອງເອີຍເນາະ. ນ້ຳກໍຊິໄປບ່ອນໃດ ສັງກະສີຫາບ່ອນເກັບແຫຼະ ທາງຫຼັງພຸ້ນແຫຼະເນາະ. ໂດຍ ແມ່ນບ່ອນນີ້ ແລ້ວຄັນມີອຸປະກອນກໍຊິເຮັດ ຄົວ ບ່ອນອາບນ້ຳ. ເອີ ບ່ອນອາບນ້ຳ ສະເພາະເອົາສັງກະສີຕົວນີ້ອີກ. ກັບໄປເຮັດ ເອີ ເຮົາແມ່ນເຮັດເຮືອນຄົວນີ້ພໍດີຈົບ. ດັງໄຟ. ເອີ ເຮັດແບບອັນນັ້ນກໍໄດ້ດອກ ເຮືອນຄົວນະ. ເອີ ເຮັດຄັກໆ ເອີ ຕອກໃສ່ໄມ້ ເອົາໄມ້ແຜ່ນເນາະ ແລ້ວກໍມຸງ ເຮັດໃຫ້ມັນແໜ້ນເດ້ ແບບສັງກະສີນີ້ມັນທະລຸມັນແລ້ວ. ເນາະ ມັນດົນແລ້ວຈັກປີນະ. ຂົນຫຍັງນີ້ບໍ່ ອັນເປັນກະສອບກະສອບນີ້? ອ່ອນບໍ່? ເໝາະ ຄືຫຍັງນີ້ນະ? ຟືນ ຟືນ ເອີ ຟືນມາດັງ. ອັນຄົນຂັບລົດແມ່ນລາວທ້ອງອີກບໍ່ນະ? ຄືທ້ອງປຸ້ງ. ນ້ອງຄອນເນາະ ເອີ້ນນ້ອງອັນນັ້ນ ເອິກບໍ່? ແມ່ນບໍ່? ລາວຄືຫາກໍໄດ້ລູກນີ້. ທ້ອງບໍ່? ບໍ່ທ້ອງຕິ. ເບິ່ງຊົງນະ. ຫວາ ກໍໄດ້ລູກ 2 ເດືອນ 3 ເດືອນ ເອົ້າ 4 ເດືອນແລ້ວໄປຈັກລູກລາວເນາະ ປະມານ. ເອົ້າ ເພິ່ນທ້ອງໄວເດ້. ຍັງ ຫົວປີທ້າຍປີວະ. ເອີ ວ່າຊິໄວປານ ເອົາ ສາພີ່ນ້ອງເນາະ ມີແຕ່ມື້ອື່ນເນາະ ຈັ່ງໃດກໍເບິ່ງນຳກັນເນາະ. ມື້ນີ້ກໍມາຢ້ຽມມາຢາມຄືເກົ່າ ພີ່ນ້ອງ ນັ່ງຢູ່ນີ້ແຫຼະເນາະ. ໃຄແນ່ຢູ່ບ່ອນນີ້ມີສັນຍານອິນເຕີເນັດແນ່ ພີ່ນ້ອງເອີຍເນາະ. ໄປບ່ອນອື່ນບໍ່ມີເລີຍ ພີ່ນ້ອງເນາະ. ມື້ອື່ນມ້າງ ເອົາສັງກະສີນີ້ ເຮົາເຮັດເຮືອນເກົ່າ ມ້າງສັງກະສີ ແລ້ວກະ ໄຟຟ້າທັນໄດ້ມາບໍ່? ຍັງ ມັນວ່າທ້າຍເດືອນ. ທ້າຍເດືອນແລ້ວ ໄດ້ເລີຍບໍ່? ມັນວ່າໄດ້ເລີຍ. ໄດ້ໝໍ້ແວງເລີຍ. ໄດ້ກົງເຕີຫັ້ນລະ. ເຈົ້າໄດ້ນີ້ນະ ເຈົ້າເກົ່ານະ. ໝ່ອງແລ້ວ ຂອງການເພິ່ນນີ້ແຫຼະ. ບໍ່ແມ່ນເຈົ້າເອົາເຂົ້າອັນ ເຮືອນຫ້ອງນ້ຳບໍ່? ບໍ່ແມ່ນເນາະ. ໂອ້ ອັນນັ້ນຍັງ ຊ່າງສີ ຂ້ອຍເຄີຍໃຊ້ບໍລິການລາວ ເຮືອນນ້ອງແຊນີ້. ບັດອັນນີ້ຄືດົນແທ້ເນາະ 3-4 ເດືອນນະ. ວ່າມັນຂາດຊ່າງ. ເອີ ຕອນນີ້ເຂົາເຮັດນີ້ ຄ້າຍໆວ່າເຮັດລອດກົງເຕີໃໝ່ນະ ກີ້ມີກົງເຕີນ້ອຍ. ມີກົງເຕີໃຫຍ່ນະ ຊະວ່ານະ. ໂດຍ ໂດຍ. ແຕ່ຈະໄປເສຍຄ່າໄຟໃຊ້ໃນບ້ານເທົ່ານັ້ນແຫຼະ. ຊ່າງເພິ່ນມາເຮັດອຸປະກອນນີ້ກະ ແລ້ວຖ້າໃຫ້ເບິດເດືອນໃຫ້ເພິ່ນໄລ່ບາດດຽວເນາະ. ແມ່ນ ໃຫ້ເພິ່ນໄລ່ບາດດຽວຊະແລ້ວ. ຊິເອົານຳເທົ່າໃດ? ໂດຍ ບໍ່ໄຫວເປັນລ້ານເນາະ. ໂດຍ ບໍ່ຮອດພຸ້ນຕິ ສະບາຍເນາະ ສະບາຍ ພວກອ້າຍໄປຢູ່ນີ້ ມື້ໃດກໍໝົດແບັກໝົດຫຍັງ ລົງມາສຽບກະຊາກຢູ່ລຸ່ມ. ສະບາຍ. ໂດຍ ໂດຍ ເອົາ ສຽບໄຟ ເອົາ ລົງລຸ່ມນີ້ສະບາຍ ສຽບເອງ ແບັກມັນໝົດ. ມີໄຟແລ້ວໃຄຢູ່ ຊິໄດ້ມານອນນຳລາວເນາະ. ນອນຢູ່ຫ້ອງນອນ ນອນ ເພາະວ່າຊິລົມມື້ໃດກໍຍັງບໍ່ລົມລາວ ຄົນໃນບ້ານກໍໄດ້. ກໍຊິຂໍຊື້ສາຍໄຟມາ ແລ້ວກໍຊື້ປັກສຽບມານະ ຂໍມາຕໍ່ພີ້ເລີຍ. ຢູ່ໃສ? ຕໍ່ຢູ່ເຮືອນໃນບ້ານມາພີ້ເລີຍ. ຕໍ່ບ່ອນໃດ? ຕໍ່ບ່ອນເຮືອນລາວນີ້ແຫຼະ. ໜຶ່ງສາຍມາເລີຍ ແລ້ວກໍສຽບຕໍ່ປັກໄຟອັນໜຶ່ງ ຢູ່ຕາລາງອັນໜຶ່ງ ແລ້ວຢູ່ຫ້ອງອັນໜຶ່ງ ສອງຫຼອດ. ບໍ່ໄດ້ເປີດພັດລົມເນາະ ສຽບແລ້ວກໍສັ່ງໄຟຟ້າມາ. ແຕ່ວ່າເຂົາມັນກໍອີກບໍ່ດົນກໍທ້າຍເດືອນນີ້ເດ້. ແມ່ນ ໃກ້ລະ ວັນທີ 16 ແລ້ວເນາະ. ຢ່າລະ ບໍ່ໄດ້ໃຊ້ກໍຢ່າ ໃຊ້ແສງຕາເວັນ. ນີ້ກໍໃຊ້ສ່ຳນີ້ ຖ້າກ່ອນ ຖ້າເດືອນກ່ອນເນາະ ເພາະວ່າທາງຫຼວງປູ່ເພິ່ນກໍຢາກໃຫ້ບຸນ ເພິ່ນງົບຫຼວງປູ່ເພິ່ນນັ້ນແຫຼະ ໃຫ້ບຸນເຂົ້າໄຟໃຫ້ນະ. ໂດຍ ໂດຍ ເພິ່ນກໍເລີຍວ່າໃນລະຫວ່າງລໍຖ້າໄຟ ຢາກໃຫ້ເນັ່ງໄຟເຂົ້າມາເຮືອນນ້ອງສອນໄວ້ເລີຍ. ເວລາທີມງານຢູ່ຫຍັງຄ່ຳຄືນກໍໃຫ້ມັນສະຫວ່າງໄສວ ກໍເລີຍວ່າມັນກໍ ໂດຍ ກະເທີນແລ້ວ ມັນໃກ້ຊິແລ້ວ. ໂດຍ ແລ້ວຍັງຈັກມື້ນີ້ ຍັງ 14 ມື້ບໍ່ ໝົດເດືອນນີ້ ຍັງອີກ 10 ມື້ກໍໄດ້ແລ້ວເນາະ. 15 ມື້ ເດືອນນີ້ເທົ່າໃດ 20 ເທົ່າໃດມື້ມັນ 31 31 ມື້ນີ້ 16 16 ລອງຖ້າເບິ່ງກ່ອນເນາະ. ຍັງອີກ 15 ມື້. ເອົາໆ ຊະເນາະ ດຽວຈັ່ງວ່າກັນດອກເນາະ ເນາະ. ໂດຍ ໄປຊະພີ່ນ້ອງ ລ່ຳລາແດ່ເດີ. ໂດຍ ເຈີກັນໃໝ່ມື້ອື່ນ ພີ່ນ້ອງເອີຍເນາະ. ຕຸ້ມໂຮມກັນຢູ່ນີ້ແຫຼະເນາະ. ໂດຍ ໄປໆ ພີ່ນ້ອງເອີຍ. ໂດຍ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກະລ່ຳລາແດ່ເດີພີ່ນ້ອງເອີຍເນາະ. ມື້ນີ້ໄດ້ສັງກະສີມາແລ້ວມື້ນີ້ເນາະ. ໂອ້ ງາມອຽມອ່ອງຊ້ຳເນາະ. ບ່າວສອນກໍມາແຕ່ສວນມັນເສຍຫຍ້າພີ່ນ້ອງເອີຍ. ໄປພີ່ນ້ອງ ໄປແລ້ວ ສະບາຍດີ. ໄປໆ ພີ່ນ້ອງເອີຍ. ໂອ້ ເນາະ ແດດຊ້ຳ.